ຄັນເພິ່ນມາກັບຄືນມາແລ້ວສັກຢາໂລດເດີບັດນີ້ເດີ ສັກຢາຄຸມໂລດ ມັນຈັ່ງສະບາຍ. ຄັນວ່າເຖົ້າໄປນີ້ແລ້ວ ເອົາ ເຖົ້າສຸຂະພາບເຮົາບໍ່ໄຫວແລ້ວ ໄລ່ໄປແຮງ ໂອ້ ລຳບາກແລ້ວ. ຫາເງິນຊື້ເຂົ້າ ເພາະວ່າຄັນມີໄຮ່ມີນາກໍບໍ່ວ່າ ໂດຍ ມີແຕ່ໄປເຮັດນາຊ່ອຍນາຍບ້ານເດ້ ນາຍບ້ານເນາະ ເປັນບ້ານ. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຢູ່ບ້ານ ບ້ານຫຍັງອັນນີ້ນະ ລືມເລີຍເນາະ ບ້ານນາແພກ ພີ່ນ້ອງເອີຍ. ພໍດີວ່າທາງພໍ່ຊ່າງເພິ່ນພາມາເຮືອນ ເຮືອນໄອ້ເອື້ອຍທີ່ວ່າເຈົ້າຢາກໄດ້ລູກນຳລາວຫັ້ນບໍ່ ພໍ່ຊ່າງ? ແມ່ນ. ນີ້ແຫຼະພີ່ນ້ອງເອີຍ ທາງພໍ່ຊ່າງເພິ່ນພາມາເນາະ. ເອົາ ດຽວຊິເຂົ້າໄປຖາມໄຖ່ເພິ່ນເບິ່ງກ່ອນເນາະ ວ່າກິນຈັ່ງໃດ ຢູ່ຈັ່ງໃດ ເປັນຈັ່ງໃດ ຄວາມເປັນມາຈັ່ງໃດເນາະ ພີ່ນ້ອງເອີຍ. ເປັນດິນໂຮງຮຽນເດ້. ສະບາຍດີເດີພໍ່ຊ່າງເດີ. ສະບາຍດີ. ນີ້ບໍ່ ອັນເອື້ອຍຜູ້ທີ່ເພິ່ນທ້ອງ? ສະບາຍດີເດີ. ໂດຍ ທ້ອງໄດ້ຈັກເດືອນລະ? ຮະ? 8 ເດືອນແລ້ວ. ຢູ່ໄພເດືອນຫ້າ ເດືອນໜ້າ. 9 ເດືອນ. ເຈົ້າຢູ່ກັນຈັກຄົນນີ້ນະ? ສາມຄົນ. ສາມຄົນ. ຜົວເດ້ຫະ? ຜົວບໍ່ມີ. ຜົວບໍ່ມີ. ຜົວບໍ່ມີຄືມີລູກຊະເວີຍ? ຍັງຜົວ ເປີດຜົວບໍ່ທັນໄດ້ດີ. ຮະ? ຜົວເຈົ້າໄປໃສຊະ? ໄປຮັບຈ້າງ. ໄປຮັບຈ້າງ. ຕອນນີ້ນະຜົວໄປຮັບຈ້າງ. ໂດຍ. ແຕ່ຍັງບໍ່ໄດ້ປະ ບໍ່ໄດ້ເລີກກັນບໍ່? ປະແລ້ວ. ໂດຍ. ຜົວຄົນບ້ານໃດຜົວນະ? ບ້ານດຽວກັນ. ເຈົ້າກໍຄົນບ້ານນີ້ບໍ່? ແຕ່ກີ້ແຕ່ກ່ອນກໍເຄີຍມີຄົນເຂົ້າມາຫາເຈົ້າຢູ່ບໍ່? ຄືເຂົາເວົ້າອັນນັ້ນມາສອງເທື່ອ ເຂົາເວົ້າຕຽງ ເຂົາເວົ້າຕຽງເຂົ້າມາສອງເທື່ອ. ໂດຍ. ຢ່າເລີຍ ຈະເຮັດແນວໃດ. ເປັນແນວໃດຄືໄດ້ປະໄດ້ຮ້າງກັນກັບຜົວ? ໂອ້ ມັນບໍ່ພໍເປັນນີ້ແຫຼະ. ຮະ? ພໍເປັນ. ມັນບໍ່ພໍເປັນ. ຫາເງິນຫາຄຳມາບໍ່ໄປ. ຫາເງິນຫາຄຳບໍ່ໄປ. ເຈົ້າອວຍໜ້າມາພີ້ເຈົ້າ ອວຍໜ້າມາ. ເອົາ ຢ່າມາ ແມ່ນລູກໄປ ໄປ. ອວຍໜ້າໄວ້. ອໍ ແລະເລີກກັນກັບຜົວແຫຼະ ທາງພໍ່ຊ່າງນີ້ຢາກໄດ້ລູກໄປລ້ຽງ ແລ້ວເຈົ້າໃຫ້ບໍ່? ເຈົ້າຊິໃຫ້ເພິ່ນບໍ່? ໃຫ້. ຮະ? ໃຫ້ເພິ່ນ. ໃຫ້. ໃຫ້ແລ້ວເພິ່ນຜູກຄໍຕໍ່ແຂນເອົາເພິ່ນ. ເພິ່ນຜູກຄໍຕໍ່ແຂນເອົາແລ້ວໃຫ້ເນາະ. ເທົ່າໃດຜູກ ແລ້ວຜູກແຂນເອົາ? ຍັງວ່າເລີຍ ຍັງບໍ່ຈັກ. ຮະ? ຍັງບໍ່ຈັກ. ແຕ່ໄດ້ຍິນທາງພໍ່ຊ່າງເພິ່ນເວົ້າວ່າເຈົ້ານະຢາກໄດ້ໝ່ອງຢູ່ໝ່ອງເຊົາບໍ່? ແມ່ນ. ດິນນີ້ບໍ່ແມ່ນຂອງເຈົ້າບໍ່? ມັນໝົດກຳນົດແລ້ວນີ້ ເພິ່ນໃຫ້ຢູ່ແຕ່ 5 ປີ. ເພິ່ນໃຫ້ຢູ່ແຕ່ 5 ປີ. ໂດຍ. ອັນນີ້ປີທີຫ້າໄດ້ນີ້. ໂອ້ ອັນນີ້ມັນເປັນດິນໂຮງຮຽນບໍ່? ໂດຍ. ໂຮງຮຽນເກົ່າ. ໃສສະໂຮງຮຽນ? ພຸ້ນ ອັນນີ້ໂຮງຮຽນເກົ່າເດ້. ເພິ່ນຊິມາເຮັດໃໝ່. ເພິ່ນຊິມາເຮັດໃໝ່. ໂດຍ. ຄິດບໍ່ໄດ້ບໍ່ກັບໃຜ? ເຈົ້າມີລູກຈັກຄົນເຈົ້າ? ສາມຄົນ. ສາມຄົນ. ໃສສະອີກຄົນໜຶ່ງ? ຄົນໜຶ່ງໄປເຮັດນຳໝາກສະແລນເດີ ເຮັດເດ້ ເຮັດນຳໝາກສະແລນເດີ. ໄປລົງໝາກສະແລນເດີ ໄປນຳ ນຳຍາກນຳແມ່ອີກກໍໄປ ໄປຢູ່. ເຈົ້າມີຫຼານແລ້ວບໍ່ນີ້? ໂດຍ. ນີ້ແຫຼະກິນນົມ. ຫຼານແມ່ປະໄປ ແມ່ຍັງປະນົມຫຼານເອີຍ ຄວາມມີ ເຈົ້ານະມີຫຼານແລ້ວ? ໂດຍ. ໂອ້ ສະແດງວ່າເຈົ້າເອົາຜົວແຕ່ນ້ອຍເດ້ນີ້ເນາະ. ເຈົ້າ ອາຍຸ 15 ບາດ. ອາຍຸ 15. ເຫັນຂ້ອຍເວົ້າ 12 13. ອາຍຸຈັກປີເຈົ້າຕອນນີ້? 45. 45. ໂດຍ. ໂອ້ 45 ຍັງເອົາລູກຢູ່ເນາະ ເຈົ້າກໍເນາະ. ອັນທ້ອງອີ່ຫຍັງລະ ຜົວປະບໍ່? ກໍເລີຍລ້ຽງບໍ່ໄຫວ ແລ້ວກໍເລີຍ ຊິໃຫ້ຄົນມາຜູກແຂນເອົາໄປລ້ຽງເນາະ. ຍິນແຕ່ນາງຜົວຕີ ບໍ່ເລີຍໄດ້ບໍ່? ໂອ້ ຜິດກັນ ຜົວຕີບໍ່? ຜົວຕີດອກ. ປາເທດມັນທັງເວົ້າທັງໄຫ້ດອກ. ມາເບິ່ງບໍ່ລີດອກຖ່າຍ. ໃຊ່ຊະ ອັນລູກສາວເຈົ້າ ໄປນຳໝູ່ ໄປເມືອນານຳໝູ່ ໄປເມືອນານຳໝູ່. ໝູ່ພາໄປນາ. ໃຫຍ່ຊ່ຳໃດລູກສາວ? 11 ປີ. 11 ປີ. 2 ປີນີ້ແຫຼະ 11 ປີຂຶ້ນ 11 ປີ. ເຕີຍໄດ້ນີ້ ມາເຮັດສາກ ເຕີຍ. ດັງໄຟແບບນີ້ແຫຼະ ບ້ານນອກ ລົມໜາວ. ໂອ້ ຄິດວ່າຊິຮ້ອນ ມື້ນີ້ລົມໜາວ. ໂອ້ ຄ່ຳໜຶ່ງບໍ່? ແຮມຄ່ຳໜຶ່ງເນາະ. ຢ່າໄປຖາມກໍໄດ້ເລື່ອງຄ່ຳກັບເຮົາ ເຮົາບໍ່ຮູ້. ສອງຄ່ຳ ສາມຄ່ຳ ຝົນຕົກອີກນັ້ນ. ສາມຄ່ຳ ຈັກໄຟແຫ້ງ ຝົນຕົກ. ຮອດຍາມ. ອອກໄປນີ້ແມ່ນເຮືອນຂອງນ້ອງປາເພິ່ນບໍ່? ອອກໄປນີ້ແມ່ນບໍ່? ທາງທ່ຽວນີ້ຄືແມ່ນ. ອອກໄປນີ້ຮອດທາງໃຫຍ່ເລີຍເນາະ. ທາງໃຫຍ່ຈະອອກເມືອງ. ຊິກັບມາພຸ້ນ ອອກພຸ້ນ. ໂດຍ ຫາບຸນທະວີກ່ອນ. ໄປຮັບບຸນທະວີກ່ອນເນາະ. ຕ້ອງໄປລົງລາຍລະອຽດເພິ່ນຫັ້ນແຫຼະ ເພິ່ນວ່າເພິ່ນບໍ່ຢາກເມືອແລ້ວກະ ໂດຍ ຕາມເບິ່ງ ຄັນວ່າທາງນັ້ນບໍ່ຍາກບໍ່ຊາແລ້ວ ຊິນອນນຳລູກຄືເກົ່າຫັ້ນແຫຼ້ວ. ໂດຍ ປະແລ້ວເພິ່ນນອນ. ເພິ່ນຢູ່ວ່າບໍ່ສະບາຍ ໄອຢູ່ບໍ່ ຫຼືຈັ່ງໃດ ຢູ່ນອນເປັນຫວັດ. ແຕ່ຄວາມໝາຍຂອງພໍ່ຊ່າງນີ້ ໄດ້ລົມກັບເພິ່ນແລ້ວ ເພິ່ນວ່າແນວໃດຊະ? ຈະຫຍັບມາພີ້ພໍ່ຊ່າງ. ເບື້ອງຕົ້ນເພິ່ນກໍນີ້ແຫຼະ ຕົກລົງປົງໃຈຢູ່ ແຕ່ວ່າຍັງບໍ່ທັນໄດ້ລົມກັບນາຍບ້ານນະ ເຮົາໄດ້ຫານາຍບ້ານພຸ້ນ ແຕ່ນາຍບ້ານເພິ່ນກໍປຶກສາກັນ ອັນນີ້ຍັງແຕ່ແນວໂຮມເພິ່ນວ່າ. ໂດຍ ຄະນະບ້ານຍັງຄາແຕ່ແນວໂຮມ. ເຮົາກໍລົມເພິ່ນອີກມື້ເຊົ້ານີ້ ເພິ່ນກໍໃຫ້ຄວາມແນະນຳ ທີ່ວ່າຄືເພິ່ນກໍຢາກໄດ້ດິນຢູ່ ທາງພໍ່ຊ່າງນີ້ກໍຢາກໃຫ້ແນະນຳບ່ອນວ່າທາງນາຍບ້ານນັ້ນແຫຼະ ຄັນດິນດອນຕອນຫຍ້າ ຄັນວ່າພໍເປັນໄປໄດ້ ເພິ່ນຢາກ ເພິ່ນຊອກຢູ່ພີ້ແຫຼະ ຄັນວ່າເງິນຄຳກໍພໍສ່ຳໄດ້ສ່ຳມີນີ້ແຫຼະ ຄັນວ່າ ປະມານດິນນະ ປະມານ 5-6 ລ້ານນີ້ມີຢູ່ບໍ່? ປະມານ ເປັນເງິນ ກໍສ່ຳນັ້ນນີ້ຍັງໄຄຢູ່ເດ້ເນາະ ພໍ່ຊ່າງເນາະ. ຢາກມີແລ້ວ. ເອົາ ພໍດີປຸກເຮືອນຢູ່ນີ້ນະ. ຂໍນຳມັນນີ້ກໍຍັງໄດ້. ຂໍນຳເພິ່ນນະ ບ້ານລຸງ. ຄັນວ່າພໍໄດ້ກໍ ຄັນວ່າແພງຫຼາຍກໍຄືເວົ້າແລ້ວ ພໍ່ຊ່າງກໍເບິ່ງ ຂໍໄດ້ສ່ຳໃດກໍເອົາສ່ຳນັ້ນແຫຼະ. ສ່ຳ 5-6 ລ້ານນີ້. ແລະຜູ້ນີ້ເດ້ກໍບໍ່ ຜູ້ນີ້ກໍຊິໃຫ້ຄົນໄປລ້ຽງບໍ່ພຸ້ນ? ບໍ່ແລ້ວ ຫຼານ ຫຼານບໍ່? ແພງນະຕົວນີ້ ແພງບໍ່? ແພງ. ໃຫ້ຂ້ອຍຊັກກ່ອນນະ. ພໍດີແລ່ນ ພໍດີແພງນີ້ ພໍດີເປັນໝູ່ເວີຍ ສາວສຸກບໍ່ໄດ້ເຮັດຫຍັງແຫຼະ. ຢູ່ນຳກັນນ້ອງນີ້ແໜ່ງແຫຼະ. ວ່າໃຫ້ເນາະ ໃຫ້ເອື້ອຍຕົວນີ້ ເຈົ້າກໍເມືອຢູ່ນຳຂ້ອຍນີ້. ເບິ່ງຢູ່ໄດ໋ ເບິ່ງຢູທູບຢູ່ໄດ໋ ໄດ້ຢູ່ໜ່ວຍໜຶ່ງ ແຕ່ວ່າແບັດມັນບໍ່ຢາກ. ໂອ້ ນີ້ບໍ່ເຈົ້າເອົາໃຫ້ນະ? ແມ່ນ ເອົາໃຫ້ ພໍໄດ້ເພິ່ນໂທຫາວ່າ ເພິ່ນກໍຈະລົງທຶນນັ້ນແຫຼະ. ຈົນລົງທຶນເນາະ. ເມຍກໍຕັກເຂົ້າ ເອົາຕົ້ມຂະໜົມມາໃຫ້ເພິ່ນ ໄດ້ນີ້ແຫຼະ. ໄຮ່ນາຕາກ້າກໍບໍ່ມີບໍ່ເອື້ອຍ? ບໍ່ມີຫຍັງ. ນັບແຕ່ດິນ ບໍ່ມີເຮືອນ. ນາຍບ້ານມາປຸກໃຫ້ ຕາມເພິ່ນ. ໂອ້ ຄົນໃນບ້ານປຸກ ຊ່ອຍກັນປຸກໃຫ້. ແມ່ນໆ ແຕ່ວ່າເພິ່ນບໍ່ປະລູກບ້ານ ຄືເວົ້າແຫຼະ ເພິ່ນວ່າ ຊົ່ວດີກະລູກເຮົາ ເພິ່ນກະເບິ່ງໄປຈັ່ງຊັ້ນແຫຼະ. ໂດຍ ແລ້ວເຮົາກະ ເພິ່ນກະຂໍຄວາມຊ່ວຍເຫຼືອເດ້. ອັນຜູ້ທີ່ໄປເຮັດໝາກສະໄລເດີນະ ແມ່ຂອງຜູ້ນີ້ບໍ່? ລຸງ. ຮະ? ລຸງ. ອັນແມ່ເພິ່ນເດ້ ຈະບໍ່ມີບໍ່? ມີ. ບໍ່ໄດ້ປະກັນບໍ່? ບໍ່. ບໍ່ລູກຫີນບໍ່? ນ້ຳໜອງມັນຊາຕົກເທື່ອ. ນ້ຳໃນອາບຢູ່ໃສຊະ ນ້ຳໃນ? ນ້ຳແດງ ນ້ຳໜອງນີ້ແຫຼະ ໜອງແດງ. ບໍ່ໄດ້ມີກອກ ບໍ່ໄດ້ມີກອກນ້ຳອີ່ຫຍັງບໍ່? ນີ້ກະພຸ້ນ ໄປຫຍຸ້ມໄວ້ຢູ່ພຸ້ນ. ກອກລວມຫັ້ນແຫຼະເນາະ ກອກລວມ. ຄືວ່າແລ້ວ ຊິເຈາະກໍບໍ່ແມ່ນດິນເຈົ້າຂອງເນາະ. ໂອ້ຍ ເອົາໄປສັກເດ້ ບໍ່ໄດ້ ຫາກິນເປັນມື້ກໍໄດ້ກິນ ກໍຍັງບໍ່ມີພາເຂົ້າອັນນີ້ແລ້ວ. ຢາກຊື້ນົມໃຫ້ຫຼານເນາະ ບໍ່ຈັກຫັ້ນ. ຊື້ເຂົ້າ ຫາແມ່ໄຂ່ມົດແດງ ຂຸດກະປູ ຊິໄດ້ສ່ຳໃດ ຕັດອ້ອຍ ມື້ນີ້ບໍ່ໄດ້ໄປ ວານນີ້ໄປຊ້ຳອ້ອຍ. ຄືວານນີ້ຕັດອ້ອຍ ໃຜຈະເອົາຫຼານ? ນ້າສາວ ນ້າສາວ. ດິນນາຊົງນາສາວກໍບໍ່ມີບໍ່? ເພິ່ນບໍ່ໄດ້ແບ່ງໃຫ້ບໍ່ຊະ? ຊົງຊິແບ່ງໃຫ້ຫຼານແທ້. ແກ້ວ ແລະ FC ນີ້ແຫຼະ. ຍັງມາເບິ່ງນີ້ແຫຼະ ມາຖາມເບິ່ງນີ້ແຫຼະ. ເນາະ ເຈົ້າພໍ່ຊ່າງກໍດຽວຢາກໄດ້ໃຫ້ເມຍ ເມຍກໍປິ່ນໆ ເປັນແນວໃດ ເປັນແນວໃດຢູ່ ຢາກໄດ້ແຫຼະເນາະ. ໂອ້ຍ ຄັນເວົ້າເຝົ້າກັນເບິດຄືນ ອັນຄັນ ຄັນໄດ້ເປັນໄປໄດ້ ພໍຢາກເອົາໄປຜ່າອອກເລີຍໄດ້ຕອນນີ້ເນາະ. ໂອ້ ຄັນວ່າ ຄັນຄືໃນບ້ານເວົ້າກະ ເຮົາກະຢາກໃຫ້ໄປກວດໄປຫຍັງຫັ້ນນະ. ເອົາໄປຕວດເບິ່ງ ເພາະວ່າຄັນ ເຈົ້າກໍຊື້ແນວມາບຳດອກບຳລຸງເອົາ. ແມ່ນ ຄັນລາວຕົກລົງປົງໃຈວ່າ ລາວຊິໃຫ້ເຈົ້າລ້ຽງເນາະ ຜູກແຂນເອົາໄປເປັນລູກບຸນທຳ ເພາະວ່າລາວກໍລ້ຽງບໍ່ໄຫວແລ້ວເນາະ. ຊື້ນົມໃຫ້ຫຼານ ຊື້ເຂົ້າກິນແຕ່ລະມື້ ຫາຫຍັງບັດບໍ່ໄດ້ເຮັດອັນນັ້ນນະ ກໍມີແຕ່ແຍ່ໄຂ່ມົດແດງ. ຊື້ເຂົ້າໂລກິນບໍ່ເຈົ້ານະ? ເປັນເຫົາບໍ່ນີ້ແຫຼະ? ເຫົາບໍ່? ຂີ້ດິນ ດິນຂີ້ດິນ ເປືອກເນາະ. ເດ້ຜູ້ນີ້ ຜູກແຂນເອົາຜູ້ນີ້ກະ ເອົາບໍ່? ມາຊິຜູກແຂນ ເອົາບໍ່? ໄປບໍ່? ໄປບໍ່? ໄປຢູ່ນຳພໍ່ຊ່າງກິນຂະໜົມ. ໂອ້ ເມືອມື້ນີ້ກໍໄປເວົ້າໄປຊັງແຫຼະ ບໍ່ຈັກໄປຊັງພິຍາແຫຼະ ແຊງແຫຼະ ຜູ້ດຽວຊ້ຳ. ເຮົາກໍຕ້ອງ ຢູ່ຜູ້ດຽວຊ້ຳນະ ຜູກຂໍ້ຕໍ່ແຂນເອົາເນາະ. ພໍດີອັນນັ້ນນະ ພໍດີກະດ້ານຊ້ຳນີ້. ອີກຈັກໜ້ອຍ 3-4 ປີກໍໃຊ້ສຳບາຍແລ້ວນີ້. ກິນນົມງົວບໍ່? ຮູ້ໄດ້ບໍ່ວ່າເປັນຜູ້ຍິງຫຼືຜູ້ຊາຍນີ້? ບໍ່ຮູ້. ເຈົ້າບໍ່ໄດ້ໄປຕວດ ບໍ່ໄດ້ໄປຝາກທ້ອງບໍ່? ໄປໃສນະ ແບບທຳມະຊາດນະ ທຳມະຊາດຄືຄົນຕະກີ້ເນາະ. ແມ່ນ. ບໍ່ໄດ້ເຮັດວຽກໜັກວຽກຫຍັງແຕ່ວ່າ ບໍ່ເວົ້າເລີຍ ໜັກຢູ່ເດ້ ປືນບໍ່ເອົາ ຜ່າໄມ້ຜ່າຕອກ ຂຶ້ນອ້ອຍ ຕັດອ້ອຍ ເຈົ້າຊິວ່າ ຂຶ້ນອ້ອຍ ຕັດອ້ອຍ. ແມ່ນ. ເປັນສ່ຳປະເພນີບ້ານນອກເຮົາຫັ້ນແຫຼະ 7 ເດືອນ 8 ເດືອນ ເດືອນໜ້າກໍຄອດໄດ້ນີ້ເນາະ. ແລ້ວບັດນີ້ທາງພໍ່ຊ່າງນະ ຢາກຂໍຄວາມຊ່ວຍເຫຼືອທາງຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ຢາກໄດ້ທາງລູກລາວນີ້ໄປເປັນລູກບຸນທຳເນາະ ຢາກຜູກແຂນເອົາແຫຼະ. ຄັນວ່າຜູ້ໃຫຍ່ໃຈດີທ່ານໃດຢາກຊົດຢາກຊ່ອຍເລື່ອງທີ່ພັກອາໄສ ກະເຈົ້າຢາກໃຫ້ຊ່ອຍໃນດ້ານນີ້ບໍ່? ໂດຍ ຊ່ອຍດ້ານໂຕທີ່ວ່າທີ່ພັກອາໄສນີ້ແຫຼະ ທີ່ພັກອາໄສ ແຕ່ເຈົ້າຢາກໄດ້ເພິ່ນນີ້ໄປລ້ຽງເນາະ ເພາະວ່າ ແມ່ນໆ ລາວນີ້ບໍ່ໄຫວແລ້ວ. ແມ່ນ. ລ້ຽງບໍ່ໄຫວ ບໍ່ມີບໍ່. ບ່ອນປຸກເຮືອນປຸກຊານນະ ວ່າຊັ້ນຊະ ແຕ່ວ່າຄື ສົມມຸດວ່າເພິ່ນໃຫ້ໄປຢູ່ທາງອື່ນ ຊິໄປບໍ່ຊະ? ຮະ? ເພິ່ນວ່າບໍ່ຢາກໄປ ບໍ່ໄປ. ບ້ານເອງ ຢາກຢູ່ບ້ານເອງ. ໄດ້ລົມທາງແມ່ບ້ານອີກນະ. ກໍຊິຊອກໃຫ້ຢູ່ໃສ ພໍໄປພໍມາກໍ ໂດຍ ວ່າ ຍັງວ່າຢາກໄປຢູ່ທາງອື່ນກໍໄປນະ ຂໍຄວາມຊ່ວຍເຫຼືອ. ເອົາ ສົມມຸດວ່າມັນບໍ່ມີໝ່ອງຢູ່ອີ່ຫຼີແຫຼະ ເພິ່ນໃຫ້ອອກ ແລ້ວຊິໄປຢູ່ໃສຊະບັດນີ້? ບໍ່ມີ ບໍ່ມີ. ຄິດໜັກຢູ່ເດ້ເນາະ ຄິດໜັກໄປ ຂ້ອຍກໍເວລາຈັ່ງວ່າ ນັ້ນ ເນຍ ຂໍແບ່ງຢູ່ນຳເພິ່ນນີ້ແຫຼະ. ຂໍເພີ່ມຕໍ່ອີກ ແມ່ນເພິ່ນບໍ່ໃຫ້ດອກ ບ້ານເວົ້າ. ແຕ່ຢູ່ນີ້ກໍຍັງຢ້ານໝູ່ເວົ້າ. ແມ່ຜູ້ໂຊກໍຕອນນັ້ນກໍແມ່ເຈົ້າບໍ່ວ່າ ບ່າວລີເວົ້າວ່າຕາຍຢູ່ໃນເຮືອນຕອນນັ້ນກໍຢູ່ໃນນີ້ບໍ່ ຫຼືວ່າກັນ ເປັນມາຖ່າຍ. ເວົ້ານີ້ປະມານ 4 ປີ 5 ປີນີ້ເນາະ ຫຼັງນີ້ເນາະ. ມູນມັງພໍ່ແມ່ເພິ່ນບໍ່ໄດ້ແບ່ງໃຫ້ບໍ່ຊະ? ໝົດແລ້ວກໍບໍ່ມີ ເບິດ. ຂາຍບໍ່? ຂາຍຜົວໄດ໋ ຜົວຂາຍເບິດ. ໂອ້ ເປັນນາຂອງຜົວ ນາ ຜົວຂາຍ ນາເຈົ້ານະບໍ່ມີ. ມີ ເອົາໃຫ້ເຂົາລ້ຽງເຂົາເບິ່ງລາວເອີຍ. ຄັນຊິເວົ້າກັບພໍ່ແມ່ເພິ່ນບໍ່ມີ ຢ້ານວ່າ ແມ່ຕາຍຢາກໂຕນ້ອຍກວ່າອີກນີ້ ມາລ້ຽງມາເບິ່ງ. ບັດນີ້ແຫຼະ ນ້າບ່າວນ້າສາວລ້ຽງເພິ່ນບໍ່ໃຫ້ ວ່າຊັ້ນຊະ. ລ້ຽງເອົາ. ເຈົ້າຊື່ວ່າຈັ່ງໃດເຈົ້ານະ? ຊື່ຂ້ອຍບໍ່? ແມ່ນ. ແມ່ເອັມ. ແມ່ເອັມ. ໂດຍ. ໂອ້ ດີກ່ອນເລີຍ. ສະຫົວເລີຍ. ອາບນ້ຳ ຍັງຮ້ອນ. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ເຈົ້າມີລູກຜູ້ຍິງຫຼືຜູ້ຊາຍ? ລູກສາມຄົນ. ຜູ້ຍິງສອງຄົນ ຜູ້ຊາຍຜູ້ໜຶ່ງ. ສີ່ຫ້າທັງຫຼານ. ຜູ້ຊາຍນະເພິ່ນເອົາເມຍແລ້ວບໍ່? ຍັງຢູ່. ອາຍຸຈັກປີ? 20 ປາຍປີ. 20 ປາຍແລ້ວ. ໂດຍ. ປາໂທ້ ເປັນອ້າຍກົກໝູ່ບໍ່? ເກີດປີ 2003. ເກີດປີ 2003 2003 ກໍ ໂອ້ 26 27 ເດ້ນີ້ເນາະ. ໂອ້ຍ ຢາກໃຫ້ຮອດ 3 ປີ. ເທື່ອສາມບໍ່? ໂດຍ 3 ປີ. ເຈົ້າເອົາຜົວນີ້ເບິ່ງກະໄລ່ບາດນີ້ 23 24 25 26 27 28 29 30 31 32 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະ ບໍ່ທັນຮອດດອກ 40 ປາຍ ປະມານ 30 ປາຍ. ປະມານ 30 ປາຍເນາະ. 39. ມາໄປແລ້ວ. ບໍ່ຈື່ຄືເວົ້າ ຄົນບໍ່ໄດ້ຈົດຕະກີ້. ຄັນວ່າເອົາຜົວອາຍຸ 15 ປີໄດ໋. ຄັນວ່າ 20 ປາຍປີ 17 18. ຄັນລາວແຕ່ງນີ້ຈັກວ່າຍັງສວຍຍັງງາມຢູ່ຈັກຕິ. ຕິແລ້ວ ຄົນມັນບໍ່ມີ ຫາເຊົ້າກິນຄ່ຳ ບໍ່ໄດ້ຄິດຫຍັງ ຫາແຕ່ວ່າມື້ອື່ນຊິກິນກັບຫຍັງ. ເປັນແຕ່ພໍ່ຊ່າງຕະກີ້ຫັ້ນແຫຼະ. ແຕ່ໄດ້ມີງານເຮັດແລ້ວກໍພໍໄດ້ຢູ່ໄດ້ກິນ. ໂດຍ. ໄປນອນ ໂອ້ ມື້ຄືນນີ້ກໍຈົນບໍ່ໄດ້ຫົ່ມຜ້າຫົ່ມແພ ນອນ ບໍ່ໄດ້ຢ້ານຫຍັງເດ້ ມັນເມື່ອຍເດ້. ເຮັດງານ ເມື່ອຍຈົນບໍ່ຮູ້ອິດຫຍັງລະ ຊົງຫົວລະຫຼັບ ເປັນ 11 12 ໂມງແລ້ວ. ໂດຍ ໂດຍ. ບໍ່ໄດ້ຄິດ ໝາເຫົ່າຢູ່ ເດືອນບໍ່ເດືອນແຈ້ງ. ມັນກໍຈະນ້ອຍຄືກັນແຫຼະ ມື້ໃດກອງອ່ອນແລ້ວກໍໂກຍ ມາແລ້ວກໍ ລູກຊາຍເຈົ້າເຮັດວຽກຫຍັງຊະ ລູກຊາຍເຈົ້າ? ໄປລົງໝາກສະແລນເດີນຳເພິ່ນ. ລົງໝາກສະແລນເດີ. ລູກສາວລະເຮັດສວນຢາບໍ່? ລູກສາວລະໄປສວນຢາ. ໂດຍ. ໄປກັບຜົວເພິ່ນບໍ່? ໂດຍ. ເອົາ ເພິ່ນເອົາຜົວຄົນບ້ານໃດຊະ? ບ້ານດຽວ. ບ້ານດຽວກັນ. ຍິນຂ່າວຄາວເລີຍບໍ່ ຫຼືວ່າແນວໃດ? ເພິ່ນບໍ່ໄດ້ຝາກເງິນມາບໍ່ຊະ? ບໍ່. ເອົ້າ. ບໍ່ໄດ້ຝາກ ເຂົາບໍ່ໄດ້ຢາ. ປີໜຶ່ງເທົ່າໃດຈັ່ງໄດ້ເນາະ? ພໍແລ້ວໄປແລ້ວເວົ້າວ່າປີໜຶ່ງຈັ່ງໄດ້ເງິນ 30,000. ປີໜຶ່ງໄດ້ເງິນ 30,000 ໃຄຢູ່. ຢູ່ຮອດປີແລ້ວກໍບໍ່ໄດ້. ໃຄຢູ່ 30,000. ຖາມໄອ້ນ້ອງ ຖາມອ້າຍຂອງນ້ອງນ້ອຍວ່າ ປີລະ 15,000. ລູກຂ້ອຍຄືກັນ. ຮະ? ເບິ່ງເຂົາຂຶ້ນລາຄາໃຫ້ກໍຂຶ້ນ ບ່ອນຜູ້ບໍ່ຂຶ້ນກໍ 15,000 ພັນລະວ່າເດ້. ໂອ້ ບ່ອນແມ່ອີ່ນີ້ໄປກໍຄືກັນ. ປີລະ 15,000 ຫາເຮັດງານຢູ່ບ້ານພຸ້ນແລ້ວເນາະ. ໄປຫາເຮັດວຽກຢູ່ແຖວເຊໂນ ດົງເຫັນນີ້ກະເດືອນລະລ້ານປາຍ ລ້ານປາຍມັນກໍກວ່າແລ້ວເນາະ. ກໍສອງສາມລ້ານນີ້. ວ່າຊິໂພດແທ້ ເດືອນລະ 15,000 ເນາະ ບໍ່ແມ່ນນະ. ບຸນທະວີຍັງບໍ່ສ້າງກະ ມື້ໃດເຮັດ ມື້ໃດບໍ່ເຮັດກະ ຍັງບໍ່ຫຼຸດ ມື້ໜຶ່ງສີ່ຫ້າສິບ. ໄດ້ເຮັດກະຍັງມື້ລະແສນ ບາງເທື່ອມື້ ແສນປາຍ ມາໄລ່ລວມແລ້ວຍັງມື້ລະແສນ. ຄືວ່າແຫຼະ ມັນມັກບໍ່ຄືກັນ. ນອນກັບຫຼານແຕ່ສອງຄົນນີ້ບໍ່ເຈົ້ານະ? ສາມ ກັບຜູ້ໜຶ່ງ ກັບຜູ້ໜຶ່ງຜູ້ໄປເຮືອນນາເດ້. ໄປຫາກິນ ໄປໃສ ກັບຜູ້ບໍ່ພຸ້ນ. ເພື່ອນໝູ່ໄປເຮືອນນາ ປູນາຕິດທາງດຳນາ. ໄປນານຳໝູ່ ຫາຢູ່ຫາກິນເນາະ. ເຮືອນເພິ່ນກະ ພີ່ນ້ອງເອີຍ ດິນນີ້ບໍ່ແມ່ນດິນຂອງລາວ ເປັນດິນໂຮງຮຽນເນາະ. ມີຮອດໂຮງຮຽນມັດທະຍົມລະຕິ ມີແຕ່ປະຖົມບໍ່? ກະດຽວເອົາໝີ່ໃຫ້ລາວໄວ້ຕົ້ມກ່ອນ. ເອົາມາ ເອົາໝີ່ນີ້ ເອົາໝີ່ນີ້. ຄືເມື່ອຍແທ້. ເອົາ ຮະ ອີຫຍັງນະ? ຫົດໝາກພິກ. ອໍ ລາວເຮັດສວນໝາກພິກນຳບໍ່? ອ້ອມຄັກກະດີເນາະ. ເອົາບໍ່? ເອົາບໍ່ ໝີ່ນີ້ ຮະ? ເອົາບໍ່? ນີ້ເອົາ ເອົາ ເອົາໄວ້ ເອົາໄວ້ ມາ ມາໄວ້ ເອົານີ້ ມາ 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 ມາ. ເອົາ ເອົານີ້ເອື້ອຍ ເອົາໄວ້ຕົ້ມເດີ. ອັນນີ້ບໍ່ມີຖົງໃສ່ໃຫ້ຄັບ. ໄດ້ຕົ້ມສູ່ຫຼານກິນມາແລງໂດຍ. ຂ້ອຍກໍມື້ໃດຫິວ ຂ້ອຍກໍເອົາໂຕນີ້ແຫຼະ. ຍ່ອງ ຂ້ອຍຂົ້ວໜ້ອຍໜຶ່ງ ເອົານ້ຳຮ້ອນລົງເລີຍເດ້ ບໍ່ໄລ່ ໂດຍ ຍ່ອງເລີຍໂລດແຫຼະ. ເອົາ ໂອເຄ ສາມີແຕ່ວ່າເຮົາກັບກ່ອນເດີບັດນີ້ເດີ. ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໃຊ້ເຈົ້າຢືນເບິ່ງດູ ທ້ອງເຈົ້າໃຫຍ່ຊ່ຳໃດ? ໃຊ້ຄື ບໍ່ໄດ້ບໍ່? ບໍ່ໄດ້ ຢ່າແລ້ວ ໄດ້ແລ້ວ. ມັນບໍ່ໃຫຍ່ບໍ່ເຫັນທ້ອງ. ຄັນວ່າຄົນຢາກໄດ້ລະບໍ່ເຫັນທ້ອງ. ມັນບໍ່ມີທ້ອງ. ບໍ່ມີທ້ອງ. ເບິ່ງຢູທູບກໍໄດ້ບໍ່ນີ້ນະ? ໄດ້ຢູ່ບໍ່? ໄດ້ແລ້ວ ເປັນນະເບິ່ງນະ. ໂອ້ ໄດ້ຢູ່ດອກ ໃສ່ກິນ. ປະກັບຜົວຈັກເດືອນລະ? 2 ປີ. ເອົ້າ ປະ 2 ປີ. ລົບມາເອົາອີກ. ລົບມາເອົາອີກ. ຂ້ອຍຕົກໃຈເບິດ ປະ 2 ປີ ທ້ອງ. ປະ 2 ປີ ກັບມາເອົາອີກ. ມາເລີຍ ໄປເລີຍ. ມານອນກັບເມຍທ້ອງແລ້ວປະອີກ. ທ້ອງບໍ່ທ້ອງແລ້ວ ນອນກໍໄປເລີຍແລ້ວເວີຍ. ແບບນັ້ນແຫຼະເວົ້າ. ໂດຍ ໂດຍ ໂດຍ. ໂອ້ຍເນາະ. ທ້ອງກໍຢາກໄປ ໂອ້ ນອນແລ້ວໄປເລີຍເວີຍ. ເຈົ້າກໍບໍ່ໄດ້ຄຸມບໍ່ໄດ້ຫຍັງເນາະ. ໂອ້ຍ ຍັງໄດ້ຄຸມ. ອັນມືແຫຼະຄຸມກໍບໍ່ຢູ່ແລ້ວ ບໍ່ໄຫວ. ແມ່ນນີ້ແຫຼະພີ່ນ້ອງ. ບັດນີ້ໄລ່ມາແລ້ວ ຄັນເພິ່ນມາກັບຄືນມາແລ້ວ ສັກຢາໂລດເດີບັດນີ້ເດີ. ສັກຢາຄຸມໂລດ ມັນຈັ່ງສະບາຍ. ຄັນວ່າເຖົ້າໄປເລີຍແລ້ວ. ໂອ້ຍ ເຖົ້າ ສຸຂະພາບເຮົາບໍ່ໄຫວແລ້ວ ໄລ່ໄປແຮງ ໂອ້ ລຳບາກແລ້ວ. ໄປຫາເງິນຊື້ເຂົ້າ ເພາະວ່າຄັນມີໄຮ່ມີນາກໍບໍ່ວ່າ. ໂດຍ. ມີແຕ່ໄປເຮັດນາຊ່ອຍນາຍບ້ານເດ້. ນາຍບ້ານກໍເພິ່ນປັນໃຫ້ກໍໄດ້ກິນ. ເພິ່ນປັນໃຫ້ເນາະ. ປັນເຂົ້າໄດ້ກິນ ຢ່າໄປຫາເພິ່ນ ເປັນນົມຫຼານນົມຫຍັງກໍໄປເອົາຢູ່ພຸ້ນ. ໂດຍ. ເພິ່ນກໍເວົ້າຄວາມເປັນຈິງດອກ. ເພິ່ນແຫຼະເວົ້າຂໍຄວາມຊ່ວຍເຫຼືອນຳພໍ່ຊ່າງແດ່. ຖິ້ມບໍ່ໄດ້ເນາະ. ເພາະວ່າບໍ່ແມ່ນ FC ເພາະວ່າພໍໄດ້ເປັນຊ່າງຊື່ໆ ຂ້ອຍນັ້ນວ່າຊິເວົ້າສູ່ເພິ່ນຟັງ. ໂດຍ. ເອົາເນາະ ເອົາ ຈັ່ງໃດຖ້າມີທາງຜູ້ໃຫຍ່ເພິ່ນຕິດຕໍ່ມາ ຖ້າຢາກຊ່ວຍຢາກຊ່ອຍທາງພໍ່ຊ່າງໃຫ້ມີລູກມີເຕົ້າເນາະ. ໂດຍ. ໃຫ້ໄດ້ລູກ ກະດຽວຈັ່ງຊິມາແຈ້ງອີກເທື່ອໜຶ່ງພີ່ນ້ອງເອີຍ. ແລ້ວແຕ່ບຸນວາສະໜານີ້ແຫຼະ. ແລ້ວແຕ່ບຸນວາສະໜາເນາະ ວ່າເພິ່ນບຸນວາສະໜາເພິ່ນຊິໄດ້ໄປຢູ່ນຳພໍ່ຊ່າງບໍ່. ແຕ່ວ່າພໍ່ຊ່າງນີ້ຄັນອັນນັ້ນກະ ໂຢ ພໍຢາກອັນນັ້ນພຸ້ນແຫຼະເນາະ. ໂອ້ ມີເທົ່າໃດກໍພໍຢາກທຸ່ມເອົາພຸ້ນແຫຼະເນາະ. ບໍ່ໄດ້ມີໃຜ ມີແຕ່ກັບເມຍສອງຄົນນີ້. ເຮືອນກໍຫຼັງບັກໃຫຍ່ ຊິເຮັດໃຫ້ກໍຊິບໍ່ມີຜູ້ຢູ່ອີກ. ໂດຍ. ມີແຕ່ສອງຄົນນີ້ແຫຼະ. ໂດຍ. ບໍ່ໄດ້ນ້ອຍແຫຼະ ກໍຊ່ຳເຮືອນນ້ອງອູນ້ອງອີນີ້ແຫຼະ ຊ່ຳເຮືອນບຸນທະວີຄືກັນ. ໂດຍ. ຈັກຕົ້ນ? ຫົກ ຫົກ ເກົ້າ ເກົ້າບໍ່? ຫ້ອງມັນກໍຊິລື່ນກັນ. ອໍ ເຮືອນ ໂດຍ ໂດຍ ໂດຍ. ມີເດັກນ້ອຍ. ໄປ ສາມີແຕ່ວ່າກັບກ່ອນເດີບັດນີ້ເດີ ຢູ່ດີມີແຮງເນາະ. ໂດຍ. ໄປພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສະບາຍດີເດີ.